ກັນແກ້ຂໍ້ທີ 12 ເລີຍເນາະ, ເຊິ່ງວ່າຄຳຖາມຂອງຂ້າພະເຈົ້າແມ່ນຈະພິມໄວ້ຢູ່ດ້ານລຸ່ມຂອງວິດີໂອເນາະ, ສາມາດເບິ່ງຍ້ອນຄືນໄດ້. ວັນນີ້ເຮົາມາເບິ່ງການແກ້ເລີຍ. ເຊິ່ງວ່າຈາກບົດໂຈດເນາະ ເຮົາຈະຮູ້ໄດ້ວ່າລັດສະໝີນີ້ແມ່ນຈະເທົ່າກັບ 60 ຊັງຕີແມັດເນາະ, ທີ່ເປັນລົບນີ້ຍ້ອນວ່າມັນເປັນແວ່ນກົງສວດເນາະ. ລະ AB ແມ່ນ 4 ຊັງຕີແມັດ, S ແມ່ນຈະເທົ່າກັບ 40 ຊັງຕີແມັດເນາະ. ບາດນີ້ເພິ່ນໃຫ້ເຮົາຊອກຫາໄລຍະສຸມ, ທີ່ຕັ້ງຂອງຮູບ ແລ້ວກະຂະໜາດຂອງຮູບເນາະ. ບາດນີ້ເຮົາມາແກ້ເລີຍເນາະ. ທຳອິດເຮົາຈະຊອກຫາຈຸດສຸມຂອງມັນກ່ອນເນາະ. ເຊິ່ງວ່າຈຸດສຸມຂອງເຮົາ ເຮົາມີສູດ UF ຈະເທົ່າກັບ R ສ່ວນ 2 ແລ້ວແຕ່ລະອັນເຮົາກໍຮູ້ຄ່າຂອງມັນແລ້ວເນາະ. ເຊິ່ງວ່າລັດສະໝີຂອງເຮົາແມ່ນລົບ 60 ແລ້ວກໍຫານດ້ວຍ 2 ຈະເທົ່າກັບລົບ 30 ຊັງຕີແມັດ. ອັນນີ້ແມ່ນຈຸດສຸມຂອງມັນເນາະ. ອັນນີ້ເຮົາມາຊອກຫາ S ຂີດ ຫຼືວ່າທີ່ຕັ້ງຂອງຮູບເນາະ. ຈາກສູດຂອງເຮົາ 1 ສ່ວນ F ຈະເທົ່າກັບ 1 ສ່ວນ S ບວກໃຫ້ 1 ສ່ວນ S ຂີດເນາະ. ບາດນີ້ເຮົາຖອນເອົາ S ຂີດເນາະ, ເຮົາຈະໄດ້ເທົ່າກັບ F ຄູນໃຫ້ S ສ່ວນໃຫ້ S ລົບ F. ເຊິ່ງວ່າແຕ່ລະອັນນີ້ເນາະ ເຮົາຈະແທນຄ່າໃສ່ ກໍຄື F ຂອງເຮົາແມ່ນ 40 ແລະ S ຂອງເຮົາແມ່ນລົບ 30 ເນາະ. ຫານ 40 ບວກ 30 ນີ້ ເຮົາກໍຈະໄດ້ S ຂີດນີ້ເທົ່າກັບລົບ 17.14 ຊັງຕີແມັດເນາະ. ອັນນີ້ແມ່ນທີ່ຕັ້ງຂອງຮູບເນາະ. ບາດນີ້ເມື່ອເຮົາໄດ້ທີ່ຕັ້ງຂອງຮູບແລ້ວ ເຮົາຈະມາຊອກຂະໜາດຂອງຮູບເນາະ. ກໍຄືເຮົາມີສູດການຄິດໄລ່ 25 ກໍຄືຈາກ A ຂີດ B ຂີດນີ້ຫານໃຫ້ AB ເນາະ ຈະເທົ່າກັບ S ຂີດສ່ວນ S. ບາດນີ້ເຮົາກໍຖອນເອົາຂະໜາດຂອງຮູບ ກໍຄື A ຂີດ B ຂີດນີ້ ຈະເທົ່າກັບ AB ຄູນໃຫ້ S ຂີດສ່ວນໃຫ້ S ແລ້ວເຮົາກໍແທນຄ່າໃສ່ເນາະ. AB ຂອງເຮົາແມ່ນ 4 ແລ້ວ S ຂີດຂອງເຮົາແມ່ນເຮົາຄິດໄລ່ອອກມາກໍຄືລົບ 17.14 ນີ້ເນາະ ມາສ່ວນໃຫ້ 40 ເຊິ່ງວ່າເຮົາຈະໄດ້ຂະໜາດຂອງຮູບແມ່ນ A ຂີດ B ຂີດນີ້ເທົ່າກັບລົບ 1.71 ຊັງຕີແມັດເນາະ. ອັນນີ້ແມ່ນການແກ້ຂໍ້ 12. ບາດນີ້ເມື່ອເຮົາແກ້ແລ້ວ ເຮົາຈະມາເບິ່ງການສ້າງແຕ້ມຮູບເນາະ. ຕັດ. ບາດນີ້ເນາະ ເມື່ອເຮົາແກ້ແລ້ວ ເຮົາຈະມາສ້າງແຕ້ມຮູບ. ການສ້າງແຕ້ມຮູບແມ່ນເຮົາຈະວາງກ່ອນເນາະ, ເຮົາຈະວາງຢູ່ແກນຕົ້ນນີ້ນະ ໃຫ້ເທົ່າກັບ 10 ຊັງຕີແມັດ ກໍຄືນີ້ເນາະ, ແຕ່ລະຫວ່າງນີ້ ນີ້ແມ່ນຈະເທົ່າກັບ 10 ຊັງຕີແມັດ. ອັນນີ້ແມ່ນແວ່ນກົງສວດເນາະ. ອັນນີ້ເຮົາມີແກນຕົ້ນເນາະ, ບາດນີ້ເຮົາຊິສ້າງແຕ້ມຮູບເນາະ, ເຊິ່ງວ່າວັດຖຸວາງຢູ່ໜ້າແວ່ນເນາະ. ເມື່ອເຮົາສາຍລັດສະໝີແສງ B ນີ້ ສາຍລັດສະໝີແສງຈາກຈຸດ B ນີ້ເນາະ ຂະໜານກັບແກນຕົ້ນນີ້ ມັນຂະໜານກັນເນາະ. ເມື່ອຮອດໜ້າແວ່ນຈະສະທ້ອນ ມັນຈະສະທ້ອນກັບຄືນມານີ້ເນາະ, ສະທ້ອນມານີ້ເນາະ. ແລ້ວສ່ວນແກນຍາວເບື້ອງຫຼັງແມ່ນຈະມີລວງມາຕັດກັບຈຸດສຸມຢູ່ເບື້ອງຫຼັງນີ້ເນາະ. ບາດນີ້ ເມື່ອສາຍລັດສະໝີແສງເນາະ ອີງຕາມຫຼັກເກນທີ 3 ເນາະ, ເມື່ອສາຍລັດສະໝີແສງຈາກວັດຖຸ B ນີ້ເນາະ ມາຫາໜ້າແວ່ນເນາະ, ມາຮອດໜ້າແວ່ນ ມັນຈະສະທ້ອນກັບຄືນທາງເກົ່າ. ແລ້ວສ່ວນແກນຍາວເບື້ອງຫຼັງແມ່ນຈະມາຕັດກັບຈຸດເຄິ່ງກາງ C ນີ້ເນາະ. ບາດນີ້ເຮົາຈະໄດ້ຈຸດຕັດກັນຢູ່ເບື້ອງຫຼັງຂອງແວ່ນເນາະ, ລະຫວ່າງເສັ້ນທີ 1 ແລະ ເສັ້ນທີ 2 ນີ້ເນາະ. ເຮົາຈະໄດ້ເປັນຮູບລວງເນາະ ຢູ່ຫຼັງແວ່ນ ກໍຄື B ຂີດ A ຂີດນີ້ເນາະ, ເຊິ່ງວ່າມັນຢູ່ແກນຕົ້ນ. ອັນນີ້ຈະແມ່ນຮູບເນາະ. ສຳລັບຂໍ້ 12 ກໍຈົບເນາະ.